ໃສ່ເສື້ອສາຍດ່ຽວລຸຍເລີຍພີ່ນ້ອງເອີຍ. ຄົນນ້ອຍນີ້ໃສ່ເສື້ອສາຍດ່ຽວລຸຍເລີຍ. ທຳຄວາມສະອາດພີ່ນ້ອງພີ້ ບ່າວສຸກທຳຄວາມສະອາດແລ້ວ ຈູດທາງໜ້າຕູບເພິ່ນນີ້ແຫຼະ. ໄດ້ຈັກລົດລະພື້ນເຈົ້ານະ? ສີ່ລົດ. ສີ່ລົດແລ້ວເດ້ພີ່ນ້ອງ. ປ້າບຸນລົງຫາບນ້ຳພີ່ນ້ອງ. ໃຊ້ວິຖີຊີວິດແບບນີ້ ບ້ານໆຫັ້ນແຫຼະພີ່ນ້ອງເອີຍ. ໄມ້ຄານກໍຄັກໆ ລຸ້ນບໍ່ຫຼຸດດອກຫົວໄມ້ຄານພຸ້ນນະ. ບໍ່ໄດ້ ມັນໃຫຍ່ເດ້. ແມ່ນຫັ້ນແຫຼະ. ມື້ວານນີ້ວ່າຊິອອກມາຫາ ບໍ່ຮອດຊ້ຳ ໄປຮອດແຕ່ເຮືອນພາມີ. ເຕັງໜຶ່ງໃນຄຸ້ມເຕົາຖ່ານພີ່ນ້ອງນີ້ ເຕັງໜຶ່ງເລີຍ ຂອງປ້າບຸນ ໃຫຍ່ສຸດ. ໂດຍ ກາບສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ. ຄາບແລງແລ້ວພາກັນອອກມານອກພີ່ນ້ອງເອີຍ. ມາແວະຫຼິ້ນນຳນ້ອງໜຽວນ້ອຍນີ້ແຫຼະພີ່ນ້ອງ. ເພິ່ນກຳລັງພາກັນກອງຟືນກັບແມ່ເພິ່ນ. ໂອ້ ປາດໂທ້ ໃສ່ເສື້ອສາຍດ່ຽວລຸຍເລີຍພີ່ນ້ອງເອີຍ. ຄົນນ້ອຍນີ້ໃສ່ເສື້ອສາຍດ່ຽວລຸຍເລີຍ. ໂທ້ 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 ຈະ ສະບາຍດີດ້ວຍລະ ສະບາຍດີ ສະບາຍດີນ້ອງໜຽວເດີ. ນ້ອງໜຽວຄົນເກັ່ງໄດ໋ພີ່ນ້ອງເອີຍ ບໍ່ໄດ້ຍາກນີ້. ສະບາຍດີນ້ອງກຸ້ງນ້ອຍ. ກອງຟືນເອົານ້ອງພີ່ນ້ອງເອີຍ. ທັງແມ່ເພິ່ນກໍຍັງເຮັດອັນບ່ອນກອງຖ່ານ ເຮັດຫຼັກ ເຮັດຫຼັກໃສ່ອີກເນາະ. ໂຕດົນໃຫຍ່ເພິ່ນກອງແລ້ວແລ້ວນີ້. ໃຜມາກອງຊ່ອຍກໍເຊົ້ານີ້ນະ? ພາມີແຕ່ເຊົ້ານີ້. ເອົາບ່າວພາມີມາກອງຊ່ອຍເພິ່ນພີ່ນ້ອງເອີຍ. ກຳລັງເຮັດຫຼັກທາງຂອບມັນ. ໂອ້ ຢ້ານມັນເຈີນ ຢ້ານມັນເຈີນພີ່ນ້ອງເອີຍ. ຄັນວ່າມີແນວມາໄຕ່ເນາະ ອັນເອົາຂີ້ເຖົ້າລູບໃສ່ໜ້າ ແຮງງາມຕື່ມ. ທາງນັ້ນກໍປີນຢູ່ພີ່ນ້ອງເອີຍ. ເພິ່ນເຮັດກັນໄມ້ຂັ້ນໄວ້ບໍ່ໃຫ້ມັນເຈື່ອນພີ່ນ້ອງ. ຟືນແລ້ວກໍຍັງທາງນີ້ແດ່ ແລ້ວກໍຍັງໂຕນີ້ພີ່ນ້ອງນີ້ ໂຕບ່ອນໄປຫາຢູ່ດິນຈັດສັນຫັ້ນແຫຼະເນາະ. ຊ້ອນໃສ່ພໍດີເຕັມເນາະ ເອື້ອຍນ້ອຍເນາະ. ມາແຕ່ບ້ານນີ້ກໍມາແຕ່ບ້ານທຸ່ມນີ້ເມື່ອຜູ້ແຫນແມ່ເຖົ້າ ແມ່ເຖົ້າເຮັດປີໃໝ່ ວັດປີໃໝ່ ເມື່ອວັນທີ 1 ນີ້ເນາະ. ເຈົ້ານະຊິເມືອວັນທີ 1 ໂຕຊິຮອດນີ້ບໍ? ໂດຍ. ພໍດີເນາະ ວັນທີ 1 ເດືອນ 4 ເພິ່ນສ່ວນຫຼາຍຢູ່ຝັ່ງລາວພີ່ນ້ອງ. ໂດຍ. ເປັນປີໃໝ່ລາວ. ຊິເມືອເຮັດຂວັນເດ້ ເພິ່ນວ່າ ຊິເມືອບໍ່ເຮັດຂວັນ ເພິ່ນວ່າ. ເຂົາພະລາວຄູນບໍ່ໄດ້ເມືອອີກບໍ່ຊະ? ໂອ້ ເຂົາຫາກະມາ ເຂົາຫາກະມາເນາະ. ພໍດີເຂົາສາວນ້ອຍ ເມືອເພິ່ນເຖິງດອກ ຂ້ອຍກໍໄດ້ ມັດແຂນແລ້ວແລ້ວເນາະ ມື້ສອງມື້ກໍແລ້ວແຫຼະ ມາແລ້ວ. ປີໃໝ່ພີ່ນ້ອງຝັ່ງລາວ ບາງຄົນກໍເຮັດກ່ອນ. ປົກກະຕິປີໃໝ່ກໍວັນທີ 14 ຫາ 16 ພີ່ນ້ອງ ເພິ່ນກໍຊິເຮັດມັດຂໍ້ຕໍ່ແຂນສົມບັດສົມມາພໍ່ແມ່ແຫຼະ ຢູ່ທາງຝັ່ງລາວເຮົາ ຢູ່ຝັ່ງໄທຄືກັນພີ່ນ້ອງເອີຍ. ແຕ່ຝັ່ງລາວນີ້ສ່ວນຫຼາຍປີໃໝ່ສົງການນີ້ແຫຼະ ເຂົາຊິກັບບ້ານ. ບາງຄົນກໍກັບປີໃໝ່ສາກົນ ປີໃໝ່ເດືອນ 1 ພີ່ນ້ອງ ເດືອນມັງກອນ. ແຕ່ອັນນີ້ເດືອນ 4 ສ່ວນຫຼາຍຢູ່ຝັ່ງລາວ ຜູ້ໃດໄປເຮັດງານຢູ່ກຸງເທບກຸງໄທກໍຂຶ້ນມາບ້ານ. ພໍດີລະເພື່ອລາວຊ້ອນໃສ່ນີ້ພີ່ນ້ອງເອີຍ. ປາດໂທ້ ໄປ ໄປ ເຂົ້າ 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 ຄົນນ້ອຍນີ້ ຫຸຍ ເຫັນໜ້າຊະງຽມຢູ່ ຫົວເສີຍ ຫົວເສີຍ. ໄປໄດ້ ໄປໄດ້ ໄປ ໄປເອື້ອຍ ໄປເລີຍເດ້ຫະ. ຄ່ຳແລ້ວໄປອາບນ້ຳບໍ່? ອາບນ້ຳບໍ່ນີ້? ອາບນ້ຳປະ ອາບນ້ຳໄດ້ ຄ່ຳມືດເລີຍຫະ. ຄ່ຳແລ້ວພີ່ນ້ອງເອີຍ ໃຫ້ນ້ອງກຸ້ງນ້ອງໜຽວໄປອາບນ້ຳກ່ອນພີ່ນ້ອງເອີຍ ຈັກໜ່ອຍມັນມືດມັນຄ່ຳ ບໍ່ເຫັນຫຸ່ງ. ລະກອງຟືນພີ່ນ້ອງ ເຮັດທາງຂ້າງມັນ ຍັງແຕ່ເອົາໄມ້ນ້ອຍຊ້ອນໃສ່ທາງເທິງຫັ້ນແຫຼະພີ່ນ້ອງ. ໄມ້ໃຫຍ່ເພິ່ນກອງແລ້ວ ເຂົາບໍ່ພາມີອອກມາມື້ເຊົ້ານີ້ ເຂົາປ້າແກ້ວນີ້ມາກອງຊ່ອຍ. ເຂົາກອງຊ່ອຍກະໃກ້ຊິແລ້ວແລ້ວພຸ້ນ. ທາງນັ້ນກະປ້ານາງພຸ້ນ ກຳລັງ ກຳລັງຂວັດປະນາງນະ ເລີ່ມຂວັດ. ທາງສວນໝາກຖົ່ວເພິ່ນກໍເປັນໝາກແລ້ວພີ່ນ້ອງເອີຍ. ໂອ້ຍ ຂະລັກເຂົ້າຮົ້ວນາງໜຽວກໍ ໜຽວ ມາເຂົ້າສວນໄວໆ. ໄຂຮົ້ວກ່ອນ ເບິ່ງປະຕູຮົ້ວນີ້. ໂທ້ ເປັນໝາກແລ້ວເດ້ພີ່ນ້ອງເອີຍ. ເປັນແລ້ວ. ໂອ້ ຜັກກໍໄດ້ ກຳລັງເລີ່ມເປັນໝາກແລ້ວ ຊິໄດ້ຕຳແລ້ວພີ່ນ້ອງເອີຍ. ອັນນີ້ໝາກຖົ່ວນີ້ ເປັນກະບິດົກເນາະ ເປັນແນວນັ້ນ ແນວເປັນນະ ເປັນນຳແນວມັນບໍ? ກະດົກຢູ່ຫັ້ນແຫຼະ ຊ່ຳນີ້ກະຫັ້ນເດ. ຜູ້ ທາງນີ້ພີ້ບັກຫຼາຍໆນີ້ ດົກຢູ່ເດ. ໃຫຍ່ນີ້ຊ່ຳຊິຕຳພີ່ນ້ອງນີ້. ມັນງາມ ດິນງາມ. ນີ້ ກໍໝາກອຶກໍງາມຢູ່ໄດ໋ນີ້ ເຫັນເດນີ້. ພໍໄດ້ເກັບໃສ່ແກງໜໍ່ໄມ້ຢູ່ດອກ ຍອດມັນບາດເລີຍ. ໝາກຖົ່ວ ຜັກຫອມປ້ອມ ງາມຢູ່ ງາມຢູ່. ຜັກຫອມປ້ອມອັນນີ້ ກະຊິປົກໄວ້ ມັນໄກ່ຂາຟັດເຕກເດ້ ລິນ. ໄກ່ນ້ອຍເຂົ້າເນາະ ມັນເຂົ້າ ເພາະວ່າໄກ່ເຂົ້າໄດ້ຊ່ຳນີ້ນະ. ງາມເລີຍ ໝາກຖົ່ວ ໃກ້ຊິໄດ້ຕຳກິນແລ້ວເດ້ນີ້. ອາບນ້ຳແລ້ວກະ ນ້ຳກະໄຫຼລົງໄປໃສ່ ກະບໍ່ໄດ້ຍາກຫົດ. ນາງໜຽວອາບນ້ຳຢູ່ນີ້ບໍ່ໜຽວ? ມາເຂົ້າມານ້ຳ ເສີເຂົ້າເສີນ້ຳຢູ່ນີ້ ມັນກະຖືກ ມັນກະບໍ່ໄດ້ຫົດພີ່ນ້ອງເອີຍ. ນ້ຳມາເຂົ້າຫົດໃສ່ແຮງງາມ. ສວນໝາກຖົ່ວພີ່ນ້ອງ ກຳລັງເປັນໝາກ ພໍໄດ້ຕຳໃສ່ແລງໃສ່ງາຍ້ອນພີ່ນ້ອງ ຊ່ຳນີ້ກໍໄດ້. ຕັດພາບມາທາງນີ້ ປ້າ ປານາງກໍໄດ້ຫຼາຍສອບແລ້ວເດ້ພີ່ນ້ອງເອີຍ. ສາຍລຸຍຂະໜາດພີ່ນ້ອງ ກາງຄືນແລ້ວກໍໄປຫາການຂຽດ ກາງເວັນແລ້ວກໍພັດຖ່ານ. ສາມ ຫົກ ແປດ ແປດສອບເດ້. ຕູບນ້ອຍເພິ່ນຢູ່ຮົ່ມໄມ້ພີ້ໄດ໋ ຜູ້ສາວໂສດນີ້. ໂອ້ ເພິ່ນກຳລັງຂວັດພີ່ນ້ອງເອີຍ ກຳລັງຂວັດຖ່ານ. ໃກ້ຊິຮອດບ່ອນງາມແລ້ວເດ້ພີ່ນ້ອງພີ້. ໂອ້ ຖ່ານປານາງງາມໄດ໋ພຸ້ນ ກະເຊີນທາງອັນນີ້ມັນ. ໂດຍ ສະບາຍດີ. ໂດຍ ປ້າກຳລັງຂວັດຖ່ານພີ່ນ້ອງເອີຍ. ມື້ວານນີ້ວ່າຊິອອກມາຫາ ບໍ່ຮອດຊ້ຳ ໄປຮອດແຕ່ເຮືອນພາມີ. ພໍດີໄປເຊັດປະຕູຊອຍຄືນ ເອີ້ນບອກເຈົ້າຫັ້ນແຫຼະວ່າຊິມາເຕົາຖ່ານ ມາແລະຮອດແຕ່ຫັ້ນກັບອ້າຍທິວນະ. ໂອ້ ພີ່ນ້ອງ ຫາກະຂວັດກະບິ້ງດຽວໜຶ່ງພີ່ນ້ອງເອີຍ ກະຂວັດເຟືອງດຽວ. ແມ່ນຫັ້ນແຫຼະ. ມື້ແລງອັນນອນພີ້ບໍ່? ໄປຫາໄຕຂຽດບໍ່? ເອີ ບໍ່ມີຜູ້ເອົາລູກ ປ່ອຍທ່ຽວໄປກາງຄືນທິດນີ້. ເທື່ອກ່ອນກໍໄປ 3 ໂມງແລງ ເທື່ອນີ້ນະໄປຕອນ 9 ໂມງ ຫາແຈ້ງແລ້ວບັດນີ້ 9 ໂມງ 10 ໂມງຫາແຈ້ງ. ອັນນີ້ພີ່ນ້ອງເອີຍ ອັນມັນອຶງແລ້ວ ເພາະວ່າມັນຮອດໄມ້ໃຫຍ່ ເອີ ຮອດໄມ້ໃຫຍ່ແລ້ວມັນຊິນານແດ່ບໍ? ແມ່ນ ຫາມາອີກລົດໜຶ່ງກໍກອງໄດ້ເດ້ ກອງສ່ຳນີ້ແຫຼະ ເຮັດຫຍັງເຕົາໃຫຍ່ກໍດອກ ນອນໄດ້ກິນ. ແມ່ນຫັ້ນແຫຼະ ຊ່ຳແຮງເຮົາເນາະ ພໍດີຊ່ຳນີ້ຜູ້ດຽວເຮັດພີ່ນ້ອງ. ຜູ້ເພິ່ນຫຼາຍຄົນກໍເຮັດກອງໃຫຍ່. ນັ້ນແຫຼະຜູ້ ໃຫ້ສຸກແລ້ວກໍເລີ່ມໄດ້ຫຼາຍລົດແລ້ວເດ້ຜູ້ຂອງລາວ ສີ່ລົດແລ້ວ. ຂອງລາວນະໄມ້ໃຫຍ່ເລີຍ ຂອງໄອ້ປາສຸກນະພຸ້ນ. ເພິ່ນໄປໄດ້ໄມ້ໃຫຍ່ເດ້ພີ່ນ້ອງ ແຕ່ເປັນໄມ້ຕາຍເລີຍພີ່ນ້ອງເອີຍ ໄມ້ທີ່ເຂົາປະເຂົາຖິ້ມເລີຍແຫຼະ. ເຂົາຕັດຖິ້ມແລ້ວກໍຢູ່ປ່າຢູ່ດົງກໍເອົາພີ່ນ້ອງ. ຍັງໄດ້ມັນຂາວໆນີ້ມັນລຸເດ້ ນອນບໍ່ຮູ້ມື້ ນອນບໍ່ຮູ້ມື້ ບ່ອນທີ່ມັນເປັນສີຂາວນີ້ມັນລຸພີ່ນ້ອງ. ຂອງເຈົ້າຄືບໍ່ໄດ້ ອັນ ມັນກໍບໍ່ໄດ້ເກີດໄພເນາະ ມັນກໍບໍ່ໄດ້ເກີດໄພວ່າ ໄພມັນໄປແລ້ວ ມັນວິດແລ້ວເນາະ. ຫຼືວ່າບັດໂຕທາງຫົວພີ້ບໍ່ ກວາດອອກມາຄືວ່າເຫັນໄພ ອັນໂຕທາງຫົວພີ້ນະ ໄປໂຮມຫົວແລ້ວ. ມື້ແລງກໍນອນພີ້ບໍ່ເຈົ້ານະ? ແມ່ນ ຖານບໍ່ທັນໄດ້ສຸດເດ້ ສອງສາມສ ສອງມື້ ສະເພາະແຫຼະມືດຄືຢູ່ ບໍ່ໄດ້ມີຜູ້ອັນໄຕ້ໄຟເດ້ພີ່ນ້ອງບັດນີ້ ຂອງພໍ່ບຸນກໍມືດແລ້ວ ໄດ້ດອກອັນນ້ອຍໆນະ ຄືບໍ່ຮຸ່ງຕົວະ ປົກກະຕິນະ ລຽວວ່າຄືຂອງພໍ່ບຸນ ໄຟຍັງບໍ່ ຂ້ອຍນອນແທ້ໆ ຂ້ອຍກໍຍັງວ່າ ຍັງບໍ່ໄດ້ຮຸ່ງ ມື້ບໍ່ຮຸ່ງກໍບໍ່ຮຸ່ງ ບາງມື້ກໍຮຸ່ງ ບາງມື້ກໍບໍ່ຮຸ່ງ ອັນໄຟອັນໃນຫົວເສົາເພິ່ນຫັ້ນນະ ໃນຜັກກະຕູ ຂອງພໍ່ເຖົ້າສັກນະ ເພິ່ນເຮັດໂຕອັດຕະໂນມັດ ເພິ່ນເຮັດນະ ມັນຮຸ່ງເອງມັນຫັ້ນເດ້ ຈັກໃຜ ຮຸ່ງເອງມັນຫັ້ນແຫຼະ ບໍ່ແລ້ວ ຂອງພໍ່ເຖົ້າສັກດອກໄຟຄືຂອງຈຸເຮົາແຫຼະ ລາວໃສ່ ໃຫ້ເຂົາມາໃສ່ສະວິກເປີດໃຫ້ເອງ ຍາມຄ່ຳມັນກໍບໍ່ໄດ້ເປີດ ແຕ່ໂຊລາເຊວບໍ່? ບໍ່ ເປັນແບບໃດ? ມັນມີສະວິກມັນຕ່າງຫາກ ມັນມີອັນໄອ້ນັ້ນຕ່າງຫາກ ຄ່ຳມາແລ້ວມັນເປີດ ແມ່ນ ແຈ້ງມາແລ້ວປິດບໍ່? ແມ່ນ ແຕ່ເຮົາບໍ່ໄດ້ຢູ່ເຮືອນຫັ້ນນະ ແຕ່ບໍ່ແມ່ນໂຊລາເຊວ ໄຟເຮືອນເຮົາທຳມະດານີ້ແຫຼະ ກໍດີເນາະ ພໍ່ເຖົ້າສີນວນນະເຮັດໃຫ້ລາວນະ ເຖົ້າສີນວນ ລາວໃສ່ໂຊລາເຊວບໍ່? ບໍ່ ລາວບໍ່ໄດ້ຢູ່ເຮືອນ ດຽວນີ້ນະ ມັນຮຸ່ງເອງ ຄວາມໝາຍນະ ໄຟຍາວ ດອກໄຟຍາວນີ້ແຫຼະ ຈັກລາວຊື້ເທົ່າໃດ ອັນໃສ່ຄືວ່າແສນປາຍນະ ເຫັນລາວເອົາເງິນໃຫ້ເຖົ້າສີນວນນະ ອັນໃສ່ແບບນັ້ນນະ ແຕ່ວ່າໃຊ້ໄຟຟ້າບໍ່? ແມ່ນ ໄຟຟ້າແຫຼະ ບໍ່ໃຫ້ເຫັນດອກຄົນຫຼໍ່ນະ ໃຫ້ເບິ່ງໜ້ອຍໜຶ່ງພີ່ນ້ອງພຸ້ນ ນຸ່ງເສື້ອກ່ອນເພິ່ນວ່າ ຕັດຜົມໃໝ່ພີ່ນ້ອງເອີຍພຸ້ນ ອັນນີ້ຕັດຜົມໃໝ່ໄດ້ພີ່ນ້ອງພຸ້ນ ຜູ້ບ່າວໂສດຄຸ້ມເຕົາຖ່ານ ມີບ່າວຫຼອດແລ້ວກໍບ່າວເຈີດ ບ່າວສຸກຄົນຫຼໍ່ພີ່ນ້ອງ ເອື້ອຍຍ້ອງເພິ່ນວ່າຕັດຜົມໃໝ່ຫຼໍ່ ເພິ່ນວ່າ ໂອ້ຍ ຂ້ອຍບໍ່ໄດ້ແມ່ນຄົນຂີ້ລ້າຍ ເພິ່ນວ່າ ປາດໂທ້ ໄດ້ຫຼາຍລົດເລີຍໄດ໋ ພື້ນເພິ່ນກະ ປາດໂທ້ ຂອງປ້າບົນແຮງຄັກພຸ້ນ ຊ່ຳຢູ່ພູໜ່ວຍໜຶ່ງ ໂອ້ ພີ່ນ້ອງ ຜູ້ຊ່ຳພູ 3 ເດືອນໄດ້ເຕົາໜຶ່ງກໍເອົານາ ໂອ້ ພີ່ນ້ອງ ເອົາແມ່ເຖົ້າ ເອົາເອື້ອຍແມ່ນາ ພືດລາວກໍມາກອງໄວ້ຖ້າແລ້ວ ພໍດີແລ້ວພີ່ນ້ອງ ກອງຕໍ່ເລີຍ ທຳຄວາມສະອາດພີ່ນ້ອງພີ້ ວ່າສຸກທຳຄວາມສະອາດແລ້ວ ຈູດທາງໜ້າຕູບເພິ່ນນີ້ແຫຼະ ຕັດຊົງໃໝ່ແລ້ວໄດ໋ພີ່ນ້ອງ ຫຼໍ່ລາວໄດ໋ບັດນີ້ ສະບາຍດີ ໂຕ ໄດ້ຈັກລົດລະພື້ນເຈົ້ານະ? ສີ່ລົດ ສີ່ລົດແລ້ວໄດ໋ພີ່ນ້ອງເອີຍ ຈັກລົດຈັ່ງຊິກອງຊະ? ຕັດໄປແລ້ວປະມານຫ້າຫົກລົດນີ້ແຫຼະ ຫ້າຫົກລົດພີ່ນ້ອງ ເພິ່ນກອງເຕົາໜຶ່ງ ໝານແທ້ເນາະ ພື້ນໃຫຍ່ຫັ້ນເດ ຫາມຶງນີ້ຫາ ໝານໄດ໋ ຄົນໝານ ໝານຄືນ ຜູ້ຍາຍ ປາດໂທ້ ຫາບນ້ຳພີ່ນ້ອງ ຫາບນ້ຳ ຂຶ້ນລ້າງຖ້ວຍ ຂຶ້ນລ້າງຖ້ວຍ ປາດໂທ້ ພູມະໂນ ພູມະໂນ ເອີ້ນພູເຂົາຄວາຍ ພູເຂົາຄວາຍ ປາດໂທ້ ພີ່ນ້ອງເອີຍ ເຕົາຖ່ານປ້າບົນໂຕນີ້ພີ່ນ້ອງ ຄັກອີ່ຫຼີ ບັກຍາວໆ ໃຫຍ່ໆ ທັງໃຫຍ່ທັງຍາວ ຄືເພິ່ນວ່າແຫຼະພີ່ນ້ອງ ບໍ່ຄິດເລິກເດ້ພີ່ນ້ອງເອີຍ ໃຫຍ່ຍາວນະ ເພິ່ນວ່າ ໃຫຍ່ກໍໃຫ້ໃຫຍ່ໃນໜ້າທີ່ການງານ ເພິ່ນວ່າ ເຂົາອວຍພອນທັງໃຫຍ່ທັງຍາວຫັ້ນນະພີ່ນ້ອງ ບັດຄວາມແປວ່າ ໃຫຍ່ກໍໃຫ້ໃຫຍ່ໃນໜ້າທີ່ການງານວ່າ ຍາວກໍໃຫ້ອາຍຸຍືນຍາວ ແຂງກະໃຫ້ອາຍຸແຂງແຮງ ຄືວ່າແຫຼະເພິ່ນເວົ້າ ປາດໂທ້ ເຕັງໜຶ່ງໃນຄຸ້ມເຕົາຖ່ານພີ່ນ້ອງນີ້ ເຕັງໜຶ່ງເລີຍ ຂອງປ້າບົນ ໃຫຍ່ສຸດ ອັນນີ້ຂອງອ້າຍນົນ ອັນນີ້ ເພິ່ນບໍ່ໄດ້ມາເຮັດແລ້ວພີ່ນ້ອງເອີຍ ເພິ່ນໄປເຮັດງານທາງອື່ນ ນ້ຳໜອງນີ້ໃສຄັກອີ່ຫຼີພີ່ນ້ອງ ເພິ່ນກໍໃຊ້ນ້ຳໃນໜອງນີ້ແຫຼະ ເທວ ຊິພາກັນໄປໃສຫະ? ໄປໜອງ ໄປຫຍັງມາພີ້? ມາກັນມາແມ່ ເລາະໄປທາງແມ່ເຖົ້າຄຳພຸ້ນ ບ້ານກໍຂ້ອຍນັ້ນ ຮະ? ແຕ່ຫາບໄດ້ນ້ຳໃຊ້ ໂອ້ຍ ມັນຈັ່ງຄັກ ໄດ້ບັນຍາກາດ ຄືຄົນບ້ານນອກ ບ້ານນອກ ອັນສະໄໝແຕ່ກີ້ບ້ານເຮົາກໍຫາບ ແຮງຫາບຢູ່ຕະລິ່ງເຊແຫຼະວະ ຄັກເດ້ ແຕ່ຍັງເດັກນ້ອຍ ແຕ່ສະໄໝແຕ່ກີ້ນ້ອຍໆໜຶ່ງກໍຫາບແຫຼະ ຮຽນຫາບເລີຍໄດ໋ ເດັກນ້ອຍແຕ່ກີ້ນະ ຫາບນ້ຳໄກໆເນາະ ແມ່ນ ເພື່ອຊິຂຶ້ນນ້ຳເຊມັນຢູ່ລຸ່ມພຸ້ນໄດ໋ ເດືອນ 4 ເດືອນ 5 ນະ ຢູ່ໂກນຢູ່ລຸ່ມພຸ້ນລະຫາບຂຶ້ນ ປ້າບຸນລົງຫາບນ້ຳພີ່ນ້ອງ ໃຊ້ວິຖີຊີວິດແບບນີ້ ບ້ານໆຫັ້ນແຫຼະພີ່ນ້ອງເອີຍ. ແມ່ຄານກໍຄັກໆ ລຸ້ນບໍ່ຫຼຸດດອກຫົວແມ່ຄານພຸ້ນນະ. ບໍ່ໄດ້ ມັນໃຫຍ່ເດ້. ແມ່ນຫັ້ນແຫຼະ ຫາບເຕັມກໍບໍ່ໄດ້ ຍໍບໍ່ຂຶ້ນ ຫາບເຄິ່ງ ໆ. ແມ່ນຫັ້ນແຫຼະ ແນວກະຖັງບັກໃຫຍ່ ແນວຖັງບັກໃຫຍ່ ພໍໄດ້ລ້າງຖ້ວຍ. ຄັກອີ່ຫຼີພີ່ນ້ອງເອີຍ ຄຸ້ມເຕົາຖ່ານນີ້ ມາຄູ່ມື້ກໍໄດ້ພີ່ນ້ອງ ບໍ່ອຶດແນວໃຫ້ເບິ່ງ ບໍ່ອຶດແນວໃຫ້ເບິ່ງໃຫ້ຊົມ ວິຖີຊີວິດແບບບ້ານໆເຮົາ. ເອົາ ສຳລັບຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈ. ມື້ນີ້ກໍອອກມາທາງເຕົາຖ່ານພີ້ແຫຼະມື້ນີ້ ອ້າຍເທວເພິ່ນມາກັບນ້າບ່າວເພິ່ນ ກັບນ້ອງພາຍສາຍແຫຼມນ້ອຍນີ້ ເລີຍມາເອົາເພິ່ນພີ່ນ້ອງ ເພິ່ນຢາກມານຳເຂົາ. ມາເດີ ມາເດີ. ສຳລັບຄລິບນີ້ຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈ. ຂໍໃຫ້ຢູ່ດີມີແຮງ ເຮັງໆ ລວຍໆ. ສຳລັບຄລິບນີ້ກໍລາແຫຼະພີ່ນ້ອງ ສະບາຍດີເດີ.